ນຳໄຊວັນຊາດ 2 ທັນວາ ມາຢືນ. ສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ກອງທັບລາວຊ້ອມໃຫຍ່ສະເໝືອນຈິງຢູ່ທີ່ເດີ່ນພະທາດຫຼວງວຽງຈັນ ໃນການສວນສະໜາມໃນວັນຊາດທີ 2 ທັນວາ. ກ້າບອກໄດ້ເລີຍວ່າອີກ 10 ປີຂ້າງໜ້າ ກອງທັບປະຊາຊົນລາວຂອງພວກເຮົາຄົງຈະເປັນໜຶ່ງໃນກອງທັບທີ່ໜ້າເກງຂາມທີ່ສຸດໃນອາຊຽນອີກກອງທັບໜຶ່ງແນ່ນອນ. ສະບາຍດີ FC ແຟນຄລັບ ພີ່ນ້ອງຊາວລາວທັງພາຍໃນ ແລະ ຕ່າງປະເທດ, ມາພົບມາພໍ້ກັນຄລິບນີ້ ໄປຕິດຕາມການຝຶກຊ້ອມສວນສະໜາມ ເພື່ອຈະກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ທີ່ຈະຍ່າງກ້າວເຂົ້າມາເຖິງນີ້. ປັດຈຸບັນນີ້ບັນດາເຫຼົ່າຮົບກອງທັບຂອງປະຊາຊົນລາວທຸກຂະແໜງການ ລວມມີ 18 ກ້ອນກຳລັງ ກຳລັງຝຶກຊ້ອມສວນສະໜາມ ປັບປຸງແກ້ໄຂໄປຕາມລຳດັບຂັ້ນ ແລະ ໃນຄລິບນີ້ຈະເປັນການຝຶກຊ້ອມຄັ້ງຍິ່ງໃຫຍ່ອີກຄັ້ງໜຶ່ງ ເພື່ອຈະມາປະເມີນເບິ່ງວ່າຍັງມີຈຸດໃດຈຸດດ້ອຍ ຈຸດປັບປຸງ ແລ້ວກໍຈະພາກັນນຳໄປແກ້ໄຂ ເພື່ອຮອດວັນທີ 2 ທັນວາ ມັນຈະບໍ່ໃຫ້ມີບ່ອນທີ່ມີທີ່ຕິ ບ່ອນທີ່ມີປົມດ້ອຍ, ຕ້ອງໃຫ້ມັນເຄັ່ງຂັນ ແລະ ໄດ້ມາດຕະຖານ ດັ່ງທີ່ກອງທັບຊາດມະຫາອຳນາດເຂົາເຈົ້າກະທຳກັນ. ຢາກໃຫ້ທຸກຄົນໄປເບິ່ງຄລິບເຫຼົ່ານີ້. 10 ປີທີ່ຜ່ານມາ ກອງທັບປະຊາຊົນລາວຂອງພວກເຮົາພັດທະນາແບບກ້າວກະໂດດຂັ້ນ, ບໍ່ວ່າຈະເປັນກຳລັງພົນ ແລະ ກະອາວຸດຍຸດໂທປະກອນ ເຂັ້ມແຂງຂຶ້ນກວ່າເກົ່າຫຼາຍເຕີບ. ໃຫ້ທຸກຄົນໄປຊົມຄລິບນີ້ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ ຈາກໂທລະພາບກອງທັບຂອງປະຊາຊົນລາວ. ທ່ານຜູ້ຊົມ, ການຫັດແອບກ້ອນກຳລັງສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ບັນດາກ້ອນກຳລັງທຸກພາກສ່ວນໄດ້ພ້ອມກັນສືບຕໍ່ສຸມໃສ່ໃນການຫັດແອບສວນສະໜາມຢ່າງຕັ້ງໜ້າ ເພື່ອຮັບປະກັນຄວາມພ້ອມໃນການສວນສະໜາມຕົວຈິງໃຫ້ມີຄວາມເຂັ້ມແຂງ, ສະແດງເຖິງຄວາມອົງອາດກ້າຫານຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ມື້ນີ້ກໍໄດ້ມີການສະແດງທົດລອງປະສານໃຫຍ່ກ້ອນກຳລັງທຸກພາກສ່ວນຄັ້ງທີ 1 ຢູ່ທີ່ເດີ່ນທາດຫຼວງນະຄອນຫຼວງວຽງຈັນ. ວັນທີ 14 ພະຈິກ 2025 ຢູ່ທີ່ເດີ່ນທາດຫຼວງວຽງຈັນ, ຄະນະຮັບຜິດຊອບກ້ອນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງຊ້ອມໃຫຍ່ປະສານທຸກພາກສ່ວນຄັ້ງທີ 1 ໂດຍການເຂົ້າຮ່ວມຮັບຊົມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍການນຳພັກລັດ, ການນຳບັນດາກະຊວງ, ອົງການອ້ອມຂ້າງສູນກາງພັກ, ອະນຸກຳມະການຊີ້ນຳລວມ ແລະ ບັນດາກ້ອນສວນສະໜາມເຂົ້າຮ່ວມ. ເຮົາ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຜູ້ບັນຊາກ້ອນກຳລັງເດີນຂະບວນ ແລະ ສວນສະໜາມ, ລາຍງານ ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ການຈັດຕັ້ງກະກຽມກ້ອນກຳລັງສ ສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ຮັບ. ສະບາຍດີບັນດາສະຫາຍ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດ 2 ທັນວາ ມາຍືນ. ສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃກ້ຈະເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ການປະສານໃຫຍ່ຄັ້ງນີ້ແມ່ນເພື່ອກວດກາຄວາມພ້ອມຄືນໃນການປະສານຂອງແຕ່ລະກ້ອນວ່າມີຄວາມພ້ອມພຽງ, ມີຄວາມເປັນລະບຽບຮຽບຮ້ອຍລະດັບໃດ, ໂດຍສະເພາະແມ່ນຈັງຫວະການເຕະກົງ, ວັນທະຫັດ, ສະບັດໜ້າເຄົາລົບ, ຮູບແຖວ ແລະ ການຖືທຸງຊາດ, ທຸງພັກ, ທຸງທິວຂອງແຕ່ລະກ້ອນ. ຫຼັງຈາກນັ້ນຈະໄດ້ຖອດຖອນບົດຮຽນວ່າຍັງມີຈຸດໃດຈະຕ້ອງໄດ້ປັບປຸງແກ້ໄຂ ເພື່ອໃຫ້ການຊ້ອມປະສານໃນຄັ້ງຕໍ່ໄປໃຫ້ໄດ້ຮັບຜົນດີ ແລະ ຮັບປະກັນໃຫ້ການສະເຫຼີມສະຫຼອງໄດ້ຕາມລະດັບຄາດໝາຍທີ່ກຳນົດໄວ້. ທ່ານຜູ້ຊົມ, ການສະແດງທົດລອງປະສານໃຫຍ່ຂອງກ້ອນກຳລັງທຸກພາກສ່ວນຄັ້ງທີ 1 ໃນມື້ນີ້ ເຫັນໄດ້ຄວາມເຂັ້ມແຂງອົດທົນຂອງທຸກກ້ອນກຳລັງ ທີ່ໄດ້ທຸ່ມເທແຮງກາຍແຮງໃຈເຂົ້າໃນການຮັດແອບຈົນມີຜົນສຳເລັດຕາມແຕ່ລະໄລຍະ, ສາມາດຮັບປະກັນໄດ້ຄວາມພ້ອມໃຫ້ແກ່ການເຂົ້າຮ່ວມສວນສະໜາມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ບັນລຸຕາມແຜນການຄາດໝາຍທີ່ວາງ. ອັນນີ້ຄືວິດີໂອຂ່າວໆທີ່ພວກເຮົາຈະໄດ້ເຫັນເປັນວັກເປັນຕອນທີ່ສຳຄັນ, ແຕ່ຄັນຖ້າກໍລະນີວ່າຖ່າຍແຕ່ຕົ້ນຈົນຈົບ ແລະ ຮອດມື້ນັ້ນມາ ກ້ອງມັນຈະມີຫຼາຍມຸມ ທັງດ້ານຂ້າງ, ດ້ານຊ້າຍ, ດ້ານເທິງ, ຕັດຕໍ່ອອກມາແລ້ວ ມັນຈະມີຄວາມສວຍສົດງົດງາມ 100%. ອັນນີ້ຄືບາດກ້າວທີ່ຍິ່ງໃຫຍ່ຂອງກອງທັບປະຊາຊົນລາວຂອງພວກເຮົາ. ບ້ານເມືອງຈະສະຫງົບຮົ່ມເຢັນ, ເຮົາຕ້ອງມີກອງທັບທີ່ເຂັ້ມແຂງ. ເຖິງແມ່ນວ່າບ້ານເຮົາທຸກມື້ນີ້ເປັນຍຸກເຂົ້າຍາກໝາກແພງ, ແຕ່ອ້າຍນ້ອງທະຫານ, ອ້າຍນ້ອງກອງທັບຂອງພວກເຮົາເງິນເດືອນກະນ້ອຍ, ແຕ່ຍັງສູ້ຊົນຝ່າຟັນອົດທົນປົກປ້ອງປະເທດຊາດບ້ານເມືອງ. ກັດແຂ້ວສູ້, ພາກັນອອກມາຝຶກຊ້ອມເປັນໄລຍະເວລາເກືອບ 2-3 ເດືອນ. ໝາກຜົນທີ່ສຳເລັດຕົກມາເປັນອ້າຍນ້ອງທະຫານຂອງພວກເຮົາໝົດທຸກນາຍ. ທ່ານຜູ້ຊົມ FC ແຟນຄລັບ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຕໍ່ການຝຶກຊ້ອມຮ່ວມກັນຄັ້ງໃຫຍ່ທີ່ສຸດຂອງກອງທັບປະຊາຊົນລາວຂອງພວກເຮົາ ກະໃຫ້ຄອມເມັນມາທາງໃຕ້ຄອມເມັນ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພື່ອສົ່ງກຳລັງແຮງໃຈໄປໃຫ້ອ້າຍນ້ອງທະຫານຂອງພວກເຮົາທຸກເຫຼົ່າທັບ ໃຫ້ພາກັນເຮັດພາລະກິດໂຕນີ້ອອກມາມີຜົນສຳເລັດຢ່າງຈົບງາມ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.